ມີເລື່ອງມາເລົ່າສູ່ຟັງທຸກຄົນ. ຄືວ່າມື້ວານນີ້ພໍດີມີຜູ້ບ່າວມາຫາຢູ່ຄອນໂດ. ຂ້ອຍກໍຄິດລັງເລໃຈຢູ່ຫຼາຍເຕີບວ່າຕົກລົງວ່າຊິພົບເຂົາບໍ່ ຫຼືບໍ່ພົບ. ສຸດທ້າຍກໍຕັດສິນໃຈໄປພົບເຂົາທຸກຄົນ. ພໍເຫັນໜ້າກັນເທົ່ານັ້ນແຫຼະທຸກຄົນ, ຜູ້ບ່າວເຂົາກໍຮູ້ສຶກວ່າແບບມັກຂ້ອຍແຮງໆ, ມັກອີ່ຫຼີອີ່ຫຼໍ, ແບບເອົາໃຈໃສ່ຂ້ອຍສາລະພັດເລີຍ. ບໍ່ຈັກແບບວ່າຂອງຢູ່ຂອງກິນທຸກສິ່ງທຸກຢ່າງຊື້ມາໃຫ້, ເທກແຄຖາມໄຖ່ສາລະທຸກສຸກດິບ, ອັນນັ້ນກິນລະບໍ່, ອັນນີ້ກິນລະບໍ່, ມັກກິນຫຍັງອີ່ຫຍັງ, ຢາກໄດ້ຫຍັງ, ທຸກສິ່ງຢ່າງເລີຍທຸກຄົນເອີຍ. ຖາມແຕ່ຄວາມທີ່ຂ້ອຍມັກ, ແບບວ່າຄວາມເອົາໃຈຫັ້ນນະ. ແຕ່ວ່າໃນໃຈກໍຄິດຮູ້ສຶກຜິດຢູ່ໃດ໋ວ່າ ຜົວຊິຮູ້ແລ້ວຜົວກໍຊິຮ້າຍບໍ່ ເຮັດແນວໃດຊະ. ແຕ່ວ່າໃນໃຈຂ້ອຍກໍມີສິນລະທຳຢູ່ໃດ໋ທຸກຄົນ, ເຫຼືອຢູ່ໜ້ອຍໜຶ່ງກໍວ່າໄດ້. ເພາະວ່າຍັງຄິດເຖິງວ່າ ວ່າຜົວຊິຮ້າຍບໍ່ ວ່າເອົາຜູ້ບ່າວເຂົ້າມາຈັ່ງຊັ້ນຈັ່ງຊີ້ຫັ້ນນະ. ກໍເລີຍແບບວ່າ ກໍຄິດເຫັນໜ້າຜົວຢູ່ໃດ໋ທຸກຄົນ, ຕອນທີ່ວ່າລົມກັບຜູ້ບ່າວຫັ້ນກໍໄດ້ ກໍຄິດຢູ່ວ່າ ເຂົາຊິເສຍໃຈບໍ່ ຖ້າເຂົາຮູ້ຄວາມຈິງອີ່ຫຍັງປະມານນີ້ຫັ້ນນະ. ກໍມີສາມັນສຳນຶກຢູ່ໃດ໋ ຕອນນັ້ນກໍໄດ້. ນັ່ງເວົ້າກັນໄປກັນມາທຸກຄົນ. ຮູ້ບໍ່ເກີດຫຍັງຂຶ້ນທຸກຄົນ? ຜູ້ບ່າວຂໍຫອມແກ້ມ. ຕາຍທຸກຄົນ, ອັນນີ້ມັນເຂົ້າຂ່າຍວ່ານອກໃຈລູກໃຈຜົວລະບໍ່ທຸກຄົນ. ແລ້ວກໍຂໍຫອມແກ້ມບໍ່ພໍທຸກຄົນ, ຂ້ອຍກໍບໍ່ໃຫ້ຫອມ, ກໍຍັງຄິດເຖິງຜົວ ກໍຍັງວ່າ. ພໍດີລາວກໍຈົກເງິນໃຫ້ຂ້ອຍທຸກຄົນ, ລາວກໍເອົາເງິນໃຫ້ຂ້ອຍໄວ້ໃຊ້ໄວ້ຈ່າຍວ່າຊັ້ນ. ລາວຍື່ນເງິນໃຫ້ກໍບໍ່ໄດ້ທັນວ່າຊິຈັບເອົາເລີຍໄດ໋ທຸກຄົນ. ໃນໃຈກໍຄິດຢູ່ ຄິດໄປຄິດມາວ່າ ໂອ້ຍ ວ່າຜົວແພງເຮົາກໍແຕ່ກີ້ກໍຮັກເຮົາ ຫ່ວງເຮົາວ່າຊີ້ແຫຼະ, ບັດມາຕອນນີ້ລາວຕິດໝູ່ໄກ່ໂລດ ບໍ່ສົນອົກສົນໃຈເຮົາເລີຍ, ມີແຕ່ຢາກໄປຫາແຕ່ຕີໄກ່ວ່າຊັ້ນ. ກໍຄິດແຫຼະທຸກຄົນວ່າ ຖ້າເຮົາເອົາເງິນເຂົາ ສະແດງວ່າເຮົານີ້ນອກໃຈລູກໃຈຜົວແນ່ນອນ. ກຳລັງວ່າຄິດໄປຄິດມາ ສຽງນາລິກາປຸກດັງໆ, ຂ້ອຍຕົກໃຈຕື່ນ. ໂອ້ຍ ດີນະ ເປັນແຄ່ຄວາມຝັນ, ບໍ່ຊັ້ນລະເປັນເລື່ອງແນ່ນອນ.